ເອົາ ສະບາຍດີເນາະ ເບື້ອງຫຼັງນີ້ເຮົາກໍຊິໄດ້ພາບ່າວນ້ອຍກັບແລ້ວເນາະ. ກັບ ກັບກ່ອນເດີພີ່ນ້ອງ FC ທາງລົງ ບ່າວຫຼ້າ ບ່າວນ້ອຍຊິພາກັບແລ້ວ. ທາງລົງນີ້ກະ ຊົມແຕ່ເຊົ້າ ຕອນນີ້ 8 ໂມງຍາມ ບ່າວຫຼ້າກໍຫິວເຂົ້າແລ້ວແມ່ນບໍ່? ໜ້າຊິແມ່ນ. ທຳມະຊາດງາມຫຼາຍ ເຮົາຂຶ້ນມາຕອນເຊົ້າ ພູກໍບໍ່ໄດ້ສູງ ພໍ່ແມ່ພີ່ນ້ອງ ໃຊ້ເວລາພຽງ 30 ນາທີໃນການເດີນທາງ ຖືວ່າກໍຄຸ້ມຄ່າເນາະ ປ່ຽນບັນຍາກາດຈາກການເຮັດວຽກ ແລ້ວກໍມາທ່ອງທ່ຽວນຳ. ນີ້ກໍຖືວ່າມີຄວາມເປັນທຳມະຊາດ ມີກໍໄຜ່ ກໍໄຜ່ ໄຜ່ປ່າ ໄຜ່ເຈັບຫຼາຍ. ພໍ້ໄກ່ປ່າອີກແລ້ວພີ່ນ້ອງ. ວັດປ່າ ວັດພູຖ້ຳພວງນີ້ເພິ່ນກະຊ່ວງກຸດສົງການ ຫຼືວ່າປີໃໝ່ລາວເນາະ ຜູ້ຄົນກໍຈະຂຶ້ນມາຫົດສົງພະພຸດທະຮູບເປັນຈຳນວນຫຼວງຫຼາຍ ເພາະວ່າອ້ອມຮອບໄປດ້ວຍທຳມະຊາດທີ່ສວຍງາມ ແລ້ວກະສົດຊື່ນເນາະ ແບບວ່າອາກາດບໍ່ຮ້ອນ ມີຕົ້ນໄມ້ໃບຫຍ້າຫຼາຍ ເພື່ອໃຫ້ຄວາມຮົ່ມຊື່ນ ແລ້ວກະເໝາະແກ່ການທ່ຽວຊົມ ຫຼືວ່າພັກຜ່ອນເນາະ. ເທົ່ານັ້ນແຫຼະ. ໄກ່ປ່າ ໄກ່ປ່າພີ່ນ້ອງ ຮັກຮູ້ແທ້ໆ. ເອີ ໄກ່ເພິ່ນ.